ສະບາຍດີ ສະບາຍດີ ແລະ ສະຫວັດດີ. 여러분 안녕하세요. 오늘은 ບ້ານຜາແກ້ວ 입니다. ຕອນນີ້ຜົມຢູ່ທີ່ໝູ່ບ້ານຜາແກ້ວ ເມືອງມະຫາໄຊ ແຂວງຄຳມ່ວນ. ມື້ນີ້ຂ້ອຍໄດ້ກັບມາໝູ່ບ້ານເພື່ອມາປ່ອນບັດເລືອກຕັ້ງສະມາຊິກສະພາ. ຂ້ອຍໄດ້ມາເກັບພາບບັນຍາກາດຊາວບ້ານ ແລະກໍຜູ້ຄົນທີ່ຢູ່ໃນບ້ານ ມາໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປນຳກັນເນາະ. ມື້ນີ້ກໍເປັນວັນທີ 22 ຂອງເດືອນກຸມພາ ເທົ່າໃດຫະ? ແມ່ນບໍ່? ຂອງເດືອນກຸມພາເນາະ. ຕອນນີ້ກໍເປັນເວລາ 8 ໂມງເຊົ້າ ປະຊາຊົນກໍໄດ້ມາຮວມໂຕກັນຢ່າງຫຼວງຫຼາຍ. 3 ໂມງເຊົ້າ ໜຸ່ມໆ ສາວໆ ເຖົ້າຜູ້ແກ່ ຜູ້ທີ່ ອ້າວ ເມື່ອແອນ ດຽວກໍເອົາເພງ ມີອາຍຸ 18 ປີຂຶ້ນໄປ ຂ້ອຍກໍບໍ່ເຂົ້າໃຈເນາະ ອາດຈະແມ່ນພວກເຂົາມາໃຊ້ສິດໃຊ້ສຽງເພື່ອເລືອກຕັ້ງຜູ້ນຳ. ໄດ້ພາຍຊື່ລະເບີສອງເທື່ອໄດ້. ຕອນນີ້ກໍຢູ່ທີ່ ຢູ່ນຳຕົວນັ້ນລະເບີ ມູນລະປະຖົມ ບ້ານນາຜາແກ້ວ ເມືອງມະຫາໄຊ ແຂວງຄຳມ່ວນ. ເພິ່ນໄດ້ມາປັກຫຼັກຢູ່ນີ້ ສາວບ້ານຜາແກ້ວເດ້ນີ້. ນີ້ກໍເປັນ ມີການອາຍກ້ອງອີກ ສາວໆ ແລ້ວ ແລ້ວ ປະຈຳໝູ່ບ້ານນາຜາແກ້ວ ເຂົາອາດຈະຂີ້ອາຍ ແລະ ເຂີນອາຍແດ່ໜ້ອຍໜຶ່ງເນາະ. ມື້ນີ້ກໍອາກາດດີຫຼາຍ ອາກາດເຢັນສະບາຍ ບໍ່ຮ້ອນ ແລ້ວກໍບໍ່ໜາວເກີນໄປ. ຜູ້ຄົນກໍມີໃບໜ້າທີ່ຍິ້ມແຍ້ມແຈ່ມໃສ ທີ່ໄດ້ມາເຕົ້າໂຮມກັນໃນມື້ນີ້. ບໍ່ຕ້ອງອາຍກໍໄດ້ ອາຍກ້ອງນີ້ງາມຢູ່ແລ້ວ. ໄດ້ໄປເກົາຫຼີໄດ໋. ບໍ່ ໃສ່ຊຸດນອນລົງມາອີກບັດນີ້. ຈະເປັນຮ້ອຍແລ້ວ ຈະເປັນບ່າຍຍັງໄປແລ້ວ. ບຸກເຂົາເລີຍ ບຸກເຂົາເລີຍ ຊີ້ເຂົ້າໄປເລີຍນະ. ມັນມີຜູ້ໜຶ່ງຕົດຊິເນາະ. ຕົດລະຊີ້ໄປເລີຍລະ. ຄືເຫັນພາບເລີຍວະ. ແລ້ວລະ ແລ້ວລະ ໄປເຮັດກິໂລນີ້ ໄປເຮັດກ່ອນ. ແຕ່ຄົນຍັງຫຼັ່ງມາ ຫຼັ່ງມາ. ແຈ້ງເກີນເນາະຕົວນີ້. ມື້ນີ້ຂ້ອຍກໍບໍ່ໄດ້ມີຄຳເວົ້າອີ່ຫຍັງຫຼວງຫຼາຍເນາະ, ມີແຕ່ຢາກໃຫ້ທຸກທ່ານຮັບຊົມພາບບັນຍາກາດ ແລະ ຊາວບ້ານທີ່ມາຮວມຕົວກັນເພື່ອປ່ອນບັດເລືອກຕັ້ງສະມາຊິກສະພາເນາະ. ມື້ນີ້ຂ້ອຍກໍບໍ່ມີຄຳເວົ້າຫຍັງບັນລະຍາຍຫຼວງຫຼາຍເທົ່າໃດເນາະ, ກໍມີແຕ່ຮັບຊົມພາບບັນຍາກາດໄປນຳກັນເລີຍ. ເພາະວ່າຄລິບວິດີໂອນີ້ກໍອາດຈະບໍ່ຍາວປານໃດເນາະ, ປະມານ 7 ນາທີ. ຮັບຊົມວິດີໂອໄປນຳກັນເລີຍທຸກຄົນ. ຄົນໄມ່ໃຊ່ຫຸ່ນຍົນ. ໂອ້ຍ ກ້ອງກັນບໍ່ຢ້ານ ມັນປັບເອງ. ຢ້ານຄົນນ້ຳມັນລ້າງຫາຕື່ນນອນຢູ່ ບໍ່ໄດ້ຢ້ານກ້ອງ. ມັນຈີຢູ່ນີ້ ປອກເອົາໄປເຢີ ໄປໃສ ຄົນອື່ນຄ່ອຍງ່າຍກ້ອງ ງ່າຍລ້າງ. ມາເບິ່ງແມ່ນີ້ ບໍ່ໄດ້ຂີ້ຮ້າຍໃດ. ຈິງ ພວກກໍໄດ້ນະ ເອົາໄປ ພວກເອົາໄປ ເດີນໂຮງຮຽນ ເນັ້ນ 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 ຢູ່ຊາວຊຸມເຂົາກໍ ມືກ້ອງມັນ ເອົາໄວ້ກໍແຄ່ເຮົາຄືເກົ່າ. ໂອ້ ບໍ່ແມ່ນເຮົາຢາກໄດ້ນະ ເອີນະ ຕາມເຮົາຫາໄດ້ຫັ້ນແຫຼະ. ເຫັນເຮົາເວົ້າຄືວ່າເຮົາຫາບໍ່ທັນຫັ້ນນະ ເວົ້າບໍ່ໄດ້. ອັນນີ້ເຮົາຫາທັນແລ້ວ ເຮົາຍັງບໍ່ທັນ. ດຶກມາປະມານ 6 ໂມງ 7 ໂມງ ມາແຄ່ກາຕົວ ເອົາຂາຍຂອງມັນ ໂອ້ ໂຕຊິທຳ. ວິດີໂອນີ້ກໍເດີນທາງມາເຖິງຕອນທ້າຍຂອງລາຍການແລ້ວ, ວິດີໂອນີ້ກໍໃກ້ຈະຈົບລົງແລ້ວ. ຂໍຂອບຄຸນມາຍັງທຸກທ່ານທີ່ຮັບຊົມ ແລະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຜົມໄດ້ທຳຄລິບຕໍ່ໄປ. ຜົມຂໍພູດເປັນພາສາໄທ ເພາະວ່າຄົນລາວກໍໜ້າຈະເຂົ້າໃຈເນາະ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້. ຂອບໃຈຫຼາຍໆເດີ. ຄຳສາມິດາ. ເຂົ້າເບິ່ງຢູທູບ ເຂົ້າເບິ່ງ.